ສະບາຍດີທຸກຄົນ ມື້ນີ້ຊິມາ ສະບາຍດີທຸກຄົນ ມື້ນີ້ຊິມາເຮັດອັນ ຊິມາສອນກ່ຽວກັບການທຳຄວາມສະອາດຫົວພິນເຕີເນາະ. ມັນມີບັນຫາເລື່ອງການພິມແລ້ວໝຶກອອກບໍ່ແຈ້ງນະ. ເຮົາໄປເລີ່ມຕົ້ນກັນເລີຍ. ກ່ອນອື່ນເນາະ ເຮົາຕ້ອງເຂົ້າທີ່ປຸ່ມສະຕາດເນີ້ຍ ແລ້ວກໍເລືອກ Devices and Printers. ບໍ່ແນ່ໃຈວ່າອອກສຽງຖືກບໍ່ນີ້. ຄລິກເຂົ້າໄປ ແລ້ວເຮົາກໍມາເລືອກທີ່ Epson L210 ສຳລັບເຄື່ອງຕົວນີ້ເນາະ. ຖ້າເປັນເຄື່ອງຕົວອື່ນເຮົາກໍເລືອກໄປ ແຕ່ຂອງຂ້ອຍເປັນເຄື່ອງນີ້. ໂອ້ ເນາະ ເຂົ້າຜິດ ເຂົ້າຜິດວິທີ. ເຮົາຕ້ອງຄລິກຂວາເນາະ ຄລິກຂວາແລ້ວມາເຂົ້າຕົວນີ້ Printing Preferences Printing Preferences ເນາະ. ເຮີ້ຍ ບໍ່ແມ່ນພາສາບ້ານເຮົາ ອ່ານຍາກ. ແລ້ວເຮົາຄລິກເຂົ້າໄປ ແລ້ວກະເຂົ້າມາທີ່ການບຳລຸງຮັກສາເນາະ ຄລິກເຂົ້າມາຕົວນີ້ ແລ້ວຫຼັງຈາກນັ້ນກະມາຄລິກເຂົ້າຕົວທຳຄວາມສະອາດຫົວພິມເນາະ ຄລິກເຂົ້າໄປກໍຈະເຫັນແບບນີ້ ແລ້ວເຮົາຈະມາຄລິກເລີ່ມຕົ້ນອີກ. ຄລິກເຂົ້າໄປ ເວລາທີ່ມັນກຳລັງທຳຄວາມສະອາດຢູ່ ເຮົາຈະໄດ້ຍິນສຽງຫົວພິມຄຶກຄັກ ຄຶກຄັກ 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 ຄືກຳລັງຊິມ້າງນີ້ ແຕ່ວ່າບໍ່ເປັນຫຍັງເນາະ. ເຮົາກໍລໍຈົນກວ່າຕົວນີ້ນີ້ມັນຈະມາເຕັມ ແລ້ວເຮົາຄ່ອຍມາເວົ້າຂັ້ນຕອນຕໍ່ໄປ. ຕອນນີ້ກໍມາໄດ້ເຄິ່ງທາງແລ້ວເນາະ ຖ້າຫຼາຍນາທີເຕີບເດ້. ໃກ້ຈະເຕັມແລ້ວຄັບ. ຫຼັງຈາກນັ້ນຈະມີໜ້ານີ້ປາກົດຂຶ້ນມາ. ມັນຈະຖາມວ່າພິມແບບທົດສອບການພິມ ອະໄລປະມານນີ້ລະ ພິມແບບທົດສອບການພິມ ເຮົາກໍຄລິກເຂົ້າໄປເນາະ ເພື່ອທົດສອບເບິ່ງວ່າການພິມຂອງມັນປົກກະຕິຫຼືຍັງ. ຄລິກພິມ. ຖ້າຈະທຳຄວາມສະອາດຕໍ່ກໍພິມຕົວນີ້ ຖ້າວ່າຈະຢຸດກໍພິມຕົວນີ້. ຄລິບນີ້ກໍຖືວ່າຈົບພຽງເທົ່ານີ້ເນາະ. ເຮົາຈະມາເບິ່ງ ດຽວ ເຮົາຈະມາເບິ່ງຜົນການພິມຂອງມັນກ່ອນ. ຜົນການພິມກໍອອກມາແລ້ວ ມັນຈະມີເປັນເສັ້ນໆ ຈັ່ງຊີ້ ເນີ້ຍ ມັນຈະເປັນລາຍສີ.